ບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົາອີກແລ້ວນະພີ່ນ້ອງນະ. ມື້ນີ້ເຮົາກໍມາຢູ່ທີ່ເກົ່າທີ່ເດີມ ບ້ານນ້ອງສາຍຟ້າອີກແລ້ວທຸກຄົນ. ມາຖ່າຍຄລິບກັບເພິ່ນມື້ນີ້ ຢູ່ທີ່ບ້ານຂອງເພິ່ນ ນ້ອງສາຍຟ້າ ຄືເກົ່າຄືເດີມພີ່ນ້ອງ. ຕອນນີ້ບອບບີ້ຍັງຖ່າຍຄລິບກັບນ້ອງສາຍຟ້າຢູ່ເນາະ ແຕ່ວ່າເຮົາຍັງບໍ່ທັນຖ່າຍເນາະ ໃຫ້ເພິ່ນຖ່າຍກ່ອນ ທີໜ້າເຮົາຊິຖ່າຍເພິ່ນນຳຫຼັງນະທຸກຄົນ. ມາລະຖ້າເບິ່ງກັນນະ ທີໜ້າຈັ່ງຖ່າຍ ຖ້າເບິ່ງນ້ອງສາຍຟ້າຄົນດັງນຳຫຼັງອີກເທື່ອໜຶ່ງເນາະ. ສ່ວນເຮົາລໍກ່ອນທຸກຄົນ ກິນນ້ຳຖ້າ ຕອນນີ້ ໂອ້ ອາກາດຮ້ອນດີພີ່ນ້ອງ ໜ້າແລ້ງລະດຳຊ່ວງນີ້ນະ. ຂີ່ລົດມາແຕ່ເຊໂນພຸ້ນທຸກຄົນ ມື້ນີ້ບ່າວແກ້ວບໍ່ໄດ້ມານຳນະທຸກຄົນ ບ່າວແກ້ວເພິ່ນຄາວຽກນະ ເຮົາກໍເລີຍວ່າອອກມາກ່ອນໜ້ອຍໜຶ່ງ ມາຖ່າຍຢູ່ພີ້ລະ ບ້ານນ້ອງສາຍຟ້ານີ້ລະທຸກຄົນ ນີ້ເນາະ. ບອບບີ້ຍັງຖ່າຍຢູ່ທາງໃນ ທາງດ້ານໃນພີ່ນ້ອງ ໃຫ້ເພິ່ນຖ່າຍກ່ອນ ໃຫ້ຕາມຫຼັງ. ວ້າວ ອາກາດຮ້ອນຫຼາຍພີ່ນ້ອງເອີຍ ຂີ່ລົດຕາກແດດຕາກນາຍມາແຕ່ເຊໂນພຸ້ນເດ້ພີ່ນ້ອງເອີຍ. ໂອກາດມາຖ່າຍກັບນ້ອງສາຍຟ້າ ມື້ນີ້ມີຂອງມາຝາກເພິ່ນຄືເກົ່າ ຊື້ຂອງມາຝາກເພິ່ນມື້ນີ້ພີ່ນ້ອງນະ. ໃນຊ່ວງທ່ຽງໆ ຊ່ວງເລີກງານເນາະພີ່ນ້ອງເນາະ ຊ່ວງເລີກງານກໍຂີ່ລົດອອກມາຫານ້ອງສາຍຟ້າ ຖ່າຍຄລິບ ຊ່ອງຄລິບກໍກັບ. ບ່າວແກ້ວກໍຊວນໄປວັດພັງຮູພຸ້ນທຸກຄົນ ແຕ່ວ່າເປັນຕອນແລງ ເຮົາອາດຊິຄາເນາະ ກໍເລີຍອາດຈະບໍ່ໄດ້ໄປ. ມື້ນີ້ມັນຖ່າຍຄລິບກັບນ້ອງສາຍຟ້າແລ້ວ ກໍຊິໄດ້ກັບເຊໂນກ່ອນທຸກຄົນນະ. ເຮົາຖ້າບອບບີ້ຖ່າຍແລ້ວກ່ອນ ຕອນນີ້ກໍຊົມບັນຍາກາດຢູ່ທີ່ບ້ານນ້ອງສາຍຟ້າຖ້າເນາະ ແບບຄ່າວໆ ຕອນນີ້ນະ. ມື້ນີ້ຊິບໍ່ມີຄົນມາຫຼາຍປານໃດພີ່ນ້ອງ ມີແຕ່ເຮົາກັບບອບບີ້ສອງຄົນ ມາບ້ານນ້ອງສາຍຟ້ານະທຸກຄົນນະ. ໃຫ້ເພິ່ນຖ່າຍກ່ອນທຸກຄົນ ເຮົາກໍມາຊົມບັນຍາກາດບ້ານນ້ອງສາຍຟ້າຖ້າຕອນນີ້ທຸກຄົນ. ໂອ້ຍ ໂອ້ຍ ເອີຍ ນີ້ນະ ບັນຍາກາດຢູ່ທີ່ຮົ່ມໄມ້ບ່ອນນີ້ນະທຸກຄົນ ໄມ້ບ່ອນນີ້ທີ່ວ່າເຮົາມັກມານັ່ງຖ່າຍກັບທີມງານ ກັບໝູ່ໆຂອງເຮົາແຫຼະທຸກຄົນເນາະ. ຕອນນີ້ເປັນນ້ອງສາຍຟ້າກໍຢູ່ໃນເຮືອນເພິ່ນຖ້າ ບໍ່ເຫັນລົດບອບບີ້ເນາະ ເພິ່ນຂີ່ລົດຫຍັງມາວະນະ. ເຫັນແຕ່ເພິ່ນນັ່ງຢູ່ໃນ ສົງໄສເປັນມັນລົດໃຫຍ່ບໍ ຫຼືລົດຫຍັງໃຜເນາະ. ຕໍ່ມາເຮົາກໍເຫັນເພິ່ນຢູ່ໃນເຮືອນນ້ອງສາຍຟ້າເລີຍທຸກຄົນ ແຕ່ວ່າບໍ່ເຫັນລົດຈັກເພິ່ນ ຈັກເພິ່ນຈອດລົດຈັກເພິ່ນຢູ່ໃສ ໄປຢູ່ໃສ. ແຕ່ເຫັນລົດຈັກເພິ່ນຈອດຢູ່ນີ້ແຫຼະເນາະ ສຳລັບບອບບີ້ເນາະ. ຕອນນີ້ມາເບິ່ງເຮືອນຄົວເພິ່ນຖ້າທຸກຄົນ ເຮືອນຄົວນ້ອງສາຍຟ້າເດ້ນີ້ພີ່ນ້ອງ ທີມງານສາຍບຸນມາກໍ່ສ້າງໃຫ້ ທັງເຮືອນທັງຫ້ອງນ້ຳນະທຸກຄົນ. ນີ້ໆ ທຸກຄົນ ຂໍອະນຸຍາດໄຂເບິ່ງກ່ອນພີ່ນ້ອງ ບໍ່ມີດອກ ເຮືອນຄົວເພິ່ນກໍໄດ້ ມີແຕ່ປະມານນີ້ແຫຼະ ນີ້ນະ ນີ້ນະທຸກຄົນ ເຮືອນຄົວເພິ່ນ. ວ້າ ບັນຍາກາດພີ່ນ້ອງ ຮ້ອນອ້າວໄອ້ທີ່ນີ້ ຮ້ອນອ້າວຄືເກົ່າ. ນີ້ນະທຸກຄົນ ບ້ານນ້ອງສາຍຟ້າ ມາມື້ກ່ອນກັບບ່າວແກ້ວພາກັນອະນາໄມນີ້ພີ່ນ້ອງ ເກັບຂີ້ເຫຍື້ອແຖວເຮືອນນ້ອງສາຍຟ້ານັ້ນລະ ຕຸກນ້ຳຕຸກໃນແຖວນີ້ຫຼາຍເດ້ພີ່ນ້ອງ ເກັບໄປຖິ້ມນະ ຢູ່ທີ່ບ້ານນ້ອງສາຍຟ້ານະ. ລະຖ້າກ່ອນພີ່ນ້ອງ ດຽວຈັກໜ່ອຍເພິ່ນຊິອອກມາຫາ ໃຫ້ເພິ່ນຖ່າຍກັບບອບບີ້ກ່ອນນະ. ສະບາຍດີບອບບີ້ ໂອ້ ມາດົນແລ້ວບໍ່? ເຈົ້າເຫັນລົດເຈົ້າຈອດຢູ່ພຸ້ນ. ໂດຍ. ຈະຂີ່ຫຍັງມາຊັ້ນນີ້? ຂີ່ນັ້ນ ຂີ່ລົດໂດຍສານມາ. ບໍ່? ໂດຍ. ລົດຈອດຢູ່ພຸ້ນບໍ່? ແມ່ນ ລົດຈອດຢູ່ພຸ້ນ. ວ່າມັນນະເດ້. ເປັນຈັ່ງໃດ? ມັນແດດ ມັນແດດແຮງເນາະ. ແມ່ນ. ຂີ່ລົດໂດຍສານມາ ໂອ້ ເລືອກໃໝ່ໃຫ້. ໂດຍ. ຂີ່ລົດໂດຍສານມາເນາະ. ແມ່ນ. ມາກັບໃຜອ້າຍ? ຕະກີ້ກໍຊວນບ່າວແກ້ວ ແຕ່ວ່າບ່າວແກ້ວເພາະວ່າ ຄາວຽກບໍ່? ຄາວຽກກໍເລີຍອອກມາຄົນດຽວ. ແລງພຸ້ນແຫຼະລາວຂຶ້ນມາເນາະ. ແມ່ນ ບໍ່ໄດ້ຕອນແລງ. ຕອນແລງອ້າຍພັດມາບໍ່ໄດ້ຄາ. ຕອນແລງກໍບໍ່ໄດ້ມາບໍ່? ໄປຄາແລງ ແຕ່ບ່າວແກ້ວລະຊິມາ. ໂດຍ. ນີ້ນ້ອງສາຍຟ້າ ເຈົ້າຊິໄປຫຍັງ ໄປຢູ່ເຮືອນເຈົ້າຊະ. ທະວີ. ທະວີບໍ່ຢູ່. ແລງກໍມາ. ໄປກັບໃຜ? ໄປກັບບອບບີ້ບໍ່? ແມ່ນເພາະ ແມ່ນແຫຼະ ແມ່ນອ້າຍ. ມີວຽກກັບລາວໜ້ອຍໜຶ່ງ. ກໍເລີຍວ່າຊິໄປຫາເພິ່ນ. ໂອເຄ ໂອເຄ ຖ່າຍນຳອ້າຍກ່ອນໜ້ອຍໜຶ່ງເດີ ຖ່າຍນຳອ້າຍໜ້ອຍໜຶ່ງກ່ອນເດີ ຈັ່ງໄປເດີ. ໂດຍ ຖ່າຍໂລດ ຖ່າຍໂລດ. ຖ່າຍຈົນແລ້ວພຸ້ນແຫຼະ ບໍ່ໄດ້ຟ້າວດອກ. ໂອເຄ ອ້າຍກໍຖ່າຍໄວ້ໄດ້ດອກ ຄລິບສອງຄລິບ ອ້າຍກໍກັບແຫຼະ. ໂດຍ ອ້າຍ ມາຫາ ຮະ ໂດຍ ເຈົ້າບໍ່ໄດ້ໄປຫາໄທ? ບໍ່ ໄທເພິ່ນກໍຄາວຽກ ເພິ່ນບໍ່ໄດ້ມາ. ໄທຢູ່ໃນໂຮງງານ. ແມ່ນ ເພິ່ນຢູ່ໂຮງງານ. ເພິ່ນຢູ່ແຖວນີ້ບໍ່ອ້າຍ? ແມ່ນ ນີ້ໆ ໃກ້ໆ ໄປນີ້ ໃກ້ໂຮງຮຽນໜ້ອຍໜຶ່ງ. ໂຮງຮຽນ ໃກ້ເຮືອນພໍ່ຊ່າງ. ແມ່ນ ໃກ້ເຮືອນພໍ່ຊ່າງຫັ້ນເດ້. ໂຮງງານຊີມັງຮະ? ແມ່ນ ແຖວນັ້ນ. ໂອ້ ລາວເຮັດວຽກຢູ່ນະບໍ່? ເປັນອັນນັ້ນຢູ່ຫັ້ນເດ້ ຊຸດຝຶກເດ້. ໂອ້ ຊຸດຝຶກ. ໂດຍໆ ອ້າຍມາແຕ່ເຊໂນພຸ້ນຕິ? ແມ່ນ. ໂອ້ ພິລຶກເນາະ. ຢູ່ຂະໜາດໃດ ມາແຕ່ເຊໂນ ຂີ່ລົດໄປໄກໆ. ຮ້ອນອີ່ຫຼີ ຂະໜາດເຮົາຍັງບໍ່ຂີ່ຂຶ້ນມາລົດນະ. ມັນກໍໜາຈົນແດດຈົນດຳ. ເພາະວ່າມັນກໍສ່ຳກັນເດ້ອ້າຍ ເຮົາໃສ່ນ້ຳມັນຂຶ້ນມາກໍສ່ຳກັນ ຂີ່ລົດໂດຍສານດີກ່ອນ. ຈັກສ່ຳໄດ້ຮ້ອນຫຼືບໍ່ຮ້ອນ ເຮົາໄປນັ່ງຢູ່ບີເສື້ອທາງຫຼັງເຮົາຊິປຽກ. ຮ້ອນອີ່ຫຼີອ້າຍ ມັນໄໝ້ ມັນບໍ່ໄຫວ. ມັນກໍໜາອ້າຍກໍນະ. ໃຊ່. ມື້ນີ້ກໍຄືເກົ່າຄືເດີມ ພີ່ນ້ອງ ຊື້ເຂົ້າຕົ້ມຂະໜົມມາຝາກນ້ອງ. ເອົານ້ຳຫຍັງນີ້ ໂອອິຊິເນາະ. ໂອອິຊິແບບນັ້ນ ມັນຄືເປັນໝາກໝໍ້. ມັກບໍ່ໂອອິຊິ? ແຕ່ເດີ ມັກບໍ່ໂອອິຊິ ນ້ອງສາຍຟ້າ? ມັກບໍ່? ມັກບໍ່? ມັກ. ມັກ ມີອີກ ນີ້ມີອີກມາໃຫ້ນີ້ ມີຂະໜົມຢູ່ໃດ ນີ້ພີ່ນ້ອງ ຂະໜົມອັນນີ້ເປັນນ້ຳໃຈເນາະ. ຂອບໃຈເດີ. ແຊບເດ້ຂະໜົມອັນໃດ. ເຮົາຄືບໍ່ເຄີຍເຫັນ. ນະ ບໍ່ເຄີຍກິນ ລອງກິນເບິ່ງ ມານັ່ງກິນຢູ່ພີ້ ນັ່ງກິນຢູ່ຕຽງພີ້ ນັ່ງກິນຢູ່ຕຽງພີ້. ນີ້ ນ້ອງສາຍຟ້າເຮົາມານັ່ງ ໂອ້ ໄດ້ເງິນຫຼາຍແທ້ວະ. 50. ໃຜໃຫ້? ບາລີ. ບາລີບໍ່ໃຫ້? ບາລີມາແວ່ບໍ່? ແຕ່ຈັກໂມງ? ແຕ່ 8 ໂມງ. ແຕ່ເຊົ້າພຸ້ນ. ແຕ່ 8 ໂມງຄືນບໍ່? ຄືນມາຄືນນີ້. 8 ໂມງຄືນ. ລອງກິນໂຊ FC ດູ ຂະໜົມມາ ແກະໂຊດູ. ແຊບໃດ ລອງກິນເບິ່ງ ແກະອອກມາເປັນກ້ອນ ເອົາເປັນກ້ອນ ຫັ້ນເດ ແຊບບໍ່? FC ຝາກເງິນມາໃຫ້ຊື້ຕອນນ້ອງສາຍຟ້າ ຝາກບໍ່ຫຼາຍ FC ຂ້ອຍກໍ FC ຂ້ອຍ ມັນກໍເປັນຄົນບໍ່ມີເງິນຄືແບບຂ້ອຍແຫຼະ FC ຂ້ອຍກໍໄດ້. ແຊບບໍ່? ແຊບ ແຊບ. ໃຫ້ແລ້ວບໍ່? ແຊບ FC ກໍຊື້ ທີ່ນ້ອງສາຍຟ້າແຫຼະຝາກມາໃຫ້ ນ້ອງສາຍຟ້າ FC ຫຼາຍໄດ໋ທຸກຄົນ. ມັນກິນມັນກໍໂອອິຊິ ໃຫ້ລົດຫຍັງ ຈະວ່າລົດໝາກໂມນະ ລົດແຕງໂມ. ລົດແຕງໂມຫັ້ນແຊບບໍ່? ຢາກກິນແບບໝາກໂມ. ເອົາ ກໍລົດແຕງໂມເນາະ ກໍກິນຄືໝາກໂມແລ້ວບໍ? ມື້ນີ້ເພິ່ນກໍຖ່າຍຄລິບຫາກັນແລ້ວກັບບ່າວບີ້ເນາະ. ຖ່າຍກັບບ່າວບີ້ ບ່າວບີ້ມາຮອດຈັກໂມງ? ຮອດບໍ່ໄດ້ດົນປານໃດ. ຂີ່ລົດເມມາບໍ? ເຄີຍຖາມນະ. ຂີ່ລົດໂດຍສານນັ້ນແຫຼະ ລົດເມ ເຂົາເອີ້ນລົດເມ ບ້ານເຮົາລົດໂດຍສານ. ຮະ? ໂດຍສານແຫຼະເອີ້ນລົດເມ. ນີ້ ໂອ້ ແຊບບໍ່ນ້ອງສາຍຟ້າ? ຈ້າ ຈັ່ງໄປຮຽນພາສາ. ໃຊ້ແມວຈະເດ? ບໍ່ຮູ້. ຮະ? ແມວຈະເດ? ເຮົາກໍບໍ່ຮູ້. ມັນໄປແລ້ວ ມັນບໍ່ເກືອອາຫານ ມັນບໍ່ເກືອ ມັນໄປແລ້ວ. ມັນຢູ່ໃນ. ມັນຢູ່ໃນ. ມາຫຼິ້ນກັບນ້ອງສາຍຟ້າຄືເກົ່າ ເພິ່ນຊິຂີ່ລົດຖີບໂຊບາດນີ້ເພິ່ນວ່າ. ໃຜຕໍ່ໃຫ້ເລີຍ ອັນຊາຍນະ? ຮະ? ຍັງບໍ່ທັນໄດ້ຕໍ່ໃດ໋. ອ້າວ ບໍ່ທັນໄດ້ຕໍ່ ບໍ່ໄດ້ຂີ່ໄດ້. ເຮົາຊິເອົາຕີນຍໍ. ເດ້ ໂຊກັນຕໍ່ຢູ່ນີ້ ໃຜຕໍ່? ຕໍ່ເອງ. ຊື້ໃຫ້ນ້ອງສາຍຟ້າກິນ ນ້ອງສາຍຟ້າໃຊ້ຂະໜົມກັນເນາະ. ເຮົາຕໍ່ເອງເປັນ. ຕໍ່ເອງເປັນອີກ. ອ້າວ ແມ່ນບໍ່? ໄປແລ້ວບໍ່? ຮະ? ໄປ. ເຈົ້າກໍເປັນຕໍ່ຫະ? ເປັນ. ເຈົ້າຊິພາຂ້ອຍຂີ່ບໍ່? ຂຶ້ນໄໝ? ຂຶ້ນນະ. ມັນຍາກແຕ່ໂສ້ແຫຼະ ໂສ້ບໍ່ມີກະແຈເຄັ່ງ. ບໍ່ມີແນວເຄັ່ງຈະບໍ່ໂສ້ຫະ? ມັນບໍ່ມີກະແຈເຄັ່ງໂສ້ ມີກະແຈເຄັ່ງໂສ້ນັ້ນ ຕາຊິໄປໄດ້ຢູ່. ສະເພາະນັ້ນຕິ ວ່າຊັ້ນຕິ. ຂຶ້ນບໍ່? ສຳລັບຄລິບນີ້ກໍຊິສ່ຳນີ້ກ່ອນທຸກຄົນເນາະ ບໍ່ເອົາຫຍັງຫຼາຍເດ້ ສຳລັບຄລິບເຮົາພີ່ນ້ອງ ເອົາເລັກໆນ້ອຍໆນະ ນ້ອງສາຍຟ້າເນາະ. ໜ້ອຍແທ້. ເອົາໜ້ອຍ ເອົາໜ້ອຍກ່ອນ ແລ້ວຈັ່ງເອົາຄລິບໜຶ່ງຕໍ່ກັນໄປເລື້ອຍໆ. ຄລິບໜ້າຊິພາທຸກຄົນ ນ້ອງສາຍຟ້າຊິພາທຸກຄົນຊິງ ນ້ອງສາຍຟ້າຊິງ ນ້ອງສາຍຟ້າພາຊິງ. ສ່ວນຄລິບນີ້ແມ່ນສ່ຳນີ້ກ່ອນພີ່ນ້ອງເນາະ ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສະບາຍດີເດີ ບາຍບາຍພີ່ນ້ອງເດີ. ສະບາຍດີ. ສະບາຍດີພີ່ນ້ອງ.